ກາບສະບາຍດີເດີ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະທາງລຸງທົງກະມາຫາແມ່ຢູ່ເຕົາຖ່ານ ພໍ່ແມ່ພີ່ນ້ອງເອີຍ. ພໍດີທາງລຸງທົງກະໄປສົ່ງອັນຜັກໃຫ້ເອື້ອຍຝົນເພິ່ນແລ້ວ ແລ້ວກະພາກັນແວ່ມາພີ້ເນາະ ແວ່ມາທາງເຕົາຖ່ານແມ່ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະພໍດີແມ່ເພິ່ນຢາກໄດ້ໝາກເຜັດໝາກພາຍຫຍັງແນວແຫຼະເນາະ ປາແດກແປ້ງນົວ ພໍ່ແມ່ພີ່ນ້ອງເອີຍ. ທາງແມ່ເພິ່ນກະບໍ່ມີເນາະ ກະເລີຍທາງລຸງທົງກະໄປຕະຫຼາດມາ ແລ້ວກະຊື້ໝາກເຜັດໝາກພາຍມາໃຫ້ແມ່ພ້ອມ ພໍ່ແມ່ພີ່ນ້ອງ. ຕອນນີ້ກະແມ່ເພິ່ນກຳລັງເລື່ອຍໄມ້ຊິກອງຟືນເນາະ. ໂອ້ ນ້ອງທິງໂທຍກະນັ່ງ ນ້ອງລິນກັບແມ່ກະພາກັນເລື່ອຍ ພໍ່ແມ່ພີ່ນ້ອງເອີຍ. ໂດຍ ດຽວຈັກໜ້ອຍກະຊິໄດ້ເມືອເຮືອນ ພໍ່ແມ່ພີ່ນ້ອງເອີຍ. ດຽວຊິເມືອຫາເຮັດນານຜັກອີ່ຫຍັງກ່ອນເນາະ ພໍ່ແມ່ພີ່ນ້ອງເນາະ. ເມືອເລື່ອງອັນຂຸດນານຂຸດຫຍັງກ່ອນບາດນີ້ເນາະ. ເລື່ອງຟືນກະເອົາໄວ້ກ່ອນເນາະ ພໍ່ແມ່ພີ່ນ້ອງ. ທາງລຸງທົງກະຍັງບໍ່ໄດ້ໄປຕັດ ພໍ່ແມ່ພີ່ນ້ອງເອີຍ. ແຖມລົດໄຖເພິ່ນກະຍັງບໍ່ວ່າງເນາະ. ເອົາ ສະບາຍດີເດີ ທັງແມ່ ນ້ອງລິນ ນ້ອງທິງໂທຍ. ໂອ້ ກຳລັງນັ່ງຕັດໄມ້ກັນຢູ່ ພໍ່ແມ່ພີ່ນ້ອງເອີຍ. ໂອ້ ນ້ອງສາເພິ່ນກະໄດ້. ເອົາ ສະບາຍດີນ້ອງສາ. ໃສລະ ເອົາຫຍັງມາໃຫ້ແມ່ແດ່ ເບິ່ງດູຫາ. ແຕງ ແລ້ວກະໝາກພິກ ແປ້ງນົວ ປາແດກ ແລ້ວກະຊື້ນ້ຳມາໃຫ້ທາງແມ່ພ້ອມເນາະ. ນ້ຳກັບຂີ້ນົມ. ດຽວໃຫ້ແມ່ເລີຍນ້ອງສາ. ຢ້ານເພິ່ນຢາກເພິ່ນຕັດພໍດີ. ແມ່ນ. ອັນນີ້ປ້ານະຊິເອົາມາໃຫ້ ເພາະວ່າເຮົາບໍ່ໄດ້ຊື້ຂອງກິນມາ ເຮົາຊື້ແຕ່ເຄື່ອງປຸງ ແລ້ວກະໝາກແຕງມາໃຫ້. ແມ່ນ ເອົາປາແຫ້ງປາຫຍັງແຫຼະມາໃຫ້ກະໄດ້. ປາຢູ່ຕູ້ເຢັນກະມີ ວ່າອັນນັ້ນຊິຊື້ປາກະຢູ່ໃນຕູ້ເຢັນເຮົາກະຍັງມີເນາະປາ ເຮົາກະເລີຍບໍ່ໄດ້ຊື້. ນີ້ລະ ເຈົ້າກະເຈົ້ານີ້ເລີຍ ເຂົາຈະຢາກນອນ. ຕັດອີກບໍ່ມາ ມັນຍັງກົດອີກ ລົມນັ້ນກະຍັງບໍ່ທັນໄດ້ເຊົາ ຍັງເຈັບແຂນ. ຫັ້ນ ເອົາມາອີກແດ່. ນີ້ເດີ ໝາກພິກແປ້ງນົວກັບປາແດກ ທາງແມ່ເພິ່ນວ່າເບິດແລ້ວ ແຕ່ທາງແມ່ເພິ່ນກະບໍ່ຄ່ອຍມີເງິນປານໃດ ເພາະວ່າຖ່ານກະຕັດຫາກະເພື່ອຊິເຕັມເຕົາ ເຕົາບັກໃຫຍ່. ເຮົາມີສ່ຳໃດກະຊື້ສ່ຳນັ້ນເນາະໂທ. ແມ່ນ. ປາຢູ່ຕູ້ເຢັນ ດຽວປະມານແລງໆກ່ອນຈຶ່ງເອົາມາໃຫ້ເນາະ. ແຕ່ເຮົາຊິເມືອເຮືອນແຕ່ລະ ນ້ຳມັນລົດເບິດ ລືມເຕີມນ້ຳມັນ. ກະຍັງບໍ່ໄດ້ລົງຄລິບເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກະໄດ້ ພໍດີມາອັນນັ້ນ ສົ່ງເຄື່ອງໃຫ້ສາວຝົນ ມັນກະຕົງມາຫາແມ່ເລີຍ ທາງນ້ອງທົງກະໄດ້ ໄດ້ຍິນວ່າແມ່ເພິ່ນຢາກໄດ້ໝາກເຜັດໝາກພາຍອີ່ຫຍັງ ແລ້ວກະແລ່ນໄປຕະຫຼາດຊື້ໝາກເຜັດອີ່ຫຍັງມາໃຫ້ແມ່ເລີຍເນາະ. ກະເລີຍຍັງບໍ່ໄດ້ລົງຄລິບເນາະ. ມື້ອື່ນນີ້ແຫຼະຊິຖົມ. ໂທ້ ອັນນີ້ກະຫາກະຂຶ້ນໄດ້ໜ້ອຍດຽວ ບໍ່ວ່າຊິຖົມເລີຍ. ກະຖືວ່າຫຼາຍເຕີບເນາະ ແຕ່ວ່າຫຼັງມັນຢາກພຽງໆກັນ. ໂອ້ ນ້ອງທິງໂທຍວ່າຫຍັງເດ້ນະ ຮະ? ຢາກກິນເຂົ້າ ກິນເຂົ້າແລ້ວງາມ. ເຂົ້າກະຢາກ ແລ້ວກະຕັດຟືນແລ້ວຊິກ່ອນ. ໂອ້ ອ້ ນ້ອງໆເພິ່ນກໍພາກັນຢາກກິນເຂົ້າແລ້ວເນາະ ນີ້ກໍເພນແລ້ວ ພໍ່ແມ່ພີ່ນ້ອງເອີຍ. ເອົາ ດຽວຕັດໄມ້ ລົດມາແລ້ວກໍ ຊ່ວງນີ້ລົດໄຖເພິ່ນກໍບໍ່ວ່າງເນາະ ທາງລຸງທົງກໍເລີຍຍັງບໍ່ໄດ້ໄປເຕົາຖ່ານເລີຍ. ເມືອບ້ານຊິຖົມແຕ່ເຫິງແລ້ວ ເມືອບ້ານ. ທາງແມ່ເພິ່ນເມືອບ້ານ ເມືອເອົາເຂົ້າເອົານ້ຳມາກິນເນາະ ກໍເລີຍຍັງບໍ່ໄດ້ຖົມຖ່ານທາງແມ່ກໍໄດ້. ຍັງຂຶ້ນອີກໄດ້ຫຳ ລຸກຂຶ້ນຊະກ່ອນ. ມາກິນຢູ່ເຮືອນພຸ້ນແຫຼະ ໃສ່ຈອກປັນດຽວກິນ ແລ້ວກໍຢາກ. ອັນນີ້ຫັ້ນນະ ວ່ານຳ ເພື່ອນຕອນນີ້ກະ ຂາຍແລ້ວກະຊິໃຊ້ຄ່າເຂົ້າເຂົາ. ລຸກມາຫຳ. ໂອ້ ນ້ອງ ນ້ອງລິນກັບນ້ອງທິງໂທຍ ແລ້ວກະແມ່ເນາະ ຕັດໄມ້ຢູ່ ພີ່ນ້ອງເອີຍ. ຕອນນີ້ກະໜ້າຈະທ່ຽງແລ້ວເນາະ 2 ໂມງແລ້ວ ກາຍທ່ຽງແລ້ວ ພໍ່ແມ່ພີ່ນ້ອງເອີຍ. ເພື່ອແລ່ນໄປຕະຫຼາດອີກເນາະ ກໍເລີຍຢາກຊ້າໆແດ່ຈັກໜ່ອຍ. ເປັນໃດນ້ອງທິງໂທຍ ຮ້ອນແດດບໍ່? ໂອ້ ແດດແຮງຂະໜາດ. ໂອເຄເນາະ ຕອນນີ້ກະຊິພາກັນເມືອແລ້ວ ພໍ່ແມ່ພີ່ນ້ອງເອີຍ ເພາະວ່າທາງແມ່ເພິ່ນກະຍັງບໍ່ໄດ້ກິນເຂົ້າທ່ຽງເລີຍ. ດຽວແມ່ເພິ່ນຍາມແລງໆ ຈັ່ງໄດ້ຊິມາຕັດຕໍ່ເນາະ ພໍ່ແມ່ພີ່ນ້ອງ. ໂອ້ ຕອນນີ້ກະພາກັນເມືອ. ທາງນ້ອງທົງກະຊິເມືອເຮືອນແລ້ວບັດນີ້ເນາະ ເມືອຫາເຮັດນານຜັກບັດນີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ນ້ອງກະຊື້ໝາກພິກແປ້ງນົວມາໃຫ້ແມ່ເພິ່ນ ເຫັນແມ່ເພິ່ນບອກວ່າ ໝາກພິກແປ້ງນົວເບິດແລ້ວ ແລ້ວກໍເລີຍທາງນ້ອງສາວກໍເລີຍເອົາເງິນຊື້ໃຫ້ເພິ່ນ ແລ້ວກໍຊື້ໝາກແຕງ ສ່ວນປາຢູ່ໃນເຮືອນກໍມີ ແຕ່ທາງນ້ອງສາພັດບໍ່ໄດ້ແວ່ເຮືອນເນາະ ມາເລີຍເນາະ. ແມ່ນ ພໍດີແຫຼະ ພໍດີແມ່ເພິ່ນບໍ່ມີແນວກິນເລີຍ ດຽວຊິເອົາປາຢູ່ເຮືອນມາເນາະ ພໍ່ແມ່ພີ່ນ້ອງ. ມີປາແຫ້ງກໍຍັງໄດ໋. ປາແຫ້ງກໍຍັງບໍ່? ໂດຍ ເທິງຫອຍຂົວກໍຍັງ. ນ້ອງສາເພິ່ນໄປຊື້ເມັດຜັກມາເພີ່ມເນາະ ຢູ່ເຮືອນກໍມີແຕ່ ບົວນີ້ ຢູ່ໃນນີ້ແຫຼະ ເມືອຮອດເຮືອນ ຊື້ຜັກບົວ ແລ້ວກໍຜັກບົ້ງ ຫຍັງຫຼາຍໆຢ່າງເນາະ ພໍ່ແມ່ພີ່ນ້ອງ. ແລ້ວກໍຊື້ໄມ້ຖູພື້ນ ຊື້ອັນໄມ້ຖູພື້ນນຳເນາະ ແນວອັນໃສ່ນ້ຳມັນກໍມີລະ ຍັງເຫຼືອແຕ່ໄມ້ຖູພື້ນ ເພາະວ່າອັນນັ້ນມັນລ່ອຍແລ້ວເນາະ ພໍ່ແມ່ພີ່ນ້ອງ. ມັນຢາກລ່ອຍໆເນາະ ຄັນມັນໝູນບໍ່ໄດ້ ແລ້ວກໍເລີຍຊື້ໄມ້ຖູພື້ນໃໝ່ເລີຍ ແລ້ວກໍຊື້ແນວລ້າງພ້ອມເນາະ ພໍ່ແມ່ພີ່ນ້ອງ ນ້ຳຢາມັນ ເຂົາເອີ້ນວ່າເປັດບໍ? ໂດຍ ນ້ຳຢາລ້າງຫ້ອງນ້ຳ ນ້ຳຢາລ້າງຫ້ອງນ້ຳ ຊື້ມາພ້ອມ. ເຫັນແມ່ FC ເພິ່ນຄອມເມັນຫານ້ອງສາຢູ່ເດ້ວ່າ ໄດ້ເງິນເດືອນຢູທູບແລ້ວກໍຊື້ໄຂ່ໃຫ້ທາງແມ່ ແຕ່ພັດເງິນບໍ່ມີ. ແຕ່ກະມີຂອງກິນໃນເຮືອນຢູ່ເນາະ ກໍເລີຍຊິເອົາມາໃຫ້ແມ່ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະດຽວຊິໄດ້ເມືອເຮືອນແລ້ວບັດນີ້ເນາະ. ບັດນີ້ທາງນ້ອງສາກັບອ້າຍທົງກະຊິໄດ້ເມືອເຮືອນແລ້ວບາດນີ້ ອອກມາຮອດທາງໃຫຍ່ແລ້ວບາດນີ້. ທາງແມ່ເພິ່ນກະເຊົາເມື່ອຍກິນເຂົ້າຍາມແລງໆພຸ້ນລະ ທາງແມ່ເພິ່ນຕັດຟືນ. ທາງນ້ອງສາກະເອົາເງິນໃຫ້ແມ່ເພິ່ນໄປຊື້ສອບໃສ່ຖ່ານ. ຍັງບໍ່ໄດ້ຈູດຊ້ຳ. ແມ່ນ ແຕ່ເອົາເງິນໄວ້ໃຫ້ເພິ່ນໄວ້ຊື່ໆ. ຍັງບໍ່ໄດ້ຈູດ ແຕ່ເອົາເງິນໃຫ້ເພິ່ນໄວ້ເນາະ ອ້າຍທົງເນາະ. ແມ່ນ. ເພື່ອເພິ່ນຢາກຊື້ນັ້ນຊື້ນີ້ ກໍເລີຍເອົາເງິນໃຫ້ເພິ່ນ ແຕ່ທາງນ້ອງສາກະບໍ່ໄດ້ຖ່າຍຄລິບ. ທາງເມືອເຮືອນ. ເພິ່ນກະເລີ່ມເຮັດທາງຂ້າງນີ້ ບາດນີ້ໄດ້ຂຶ້ນທ່ຽວທາງນີ້ແລ້ວ. ຕອນນີ້ກໍຮອດທາງເມືອເຮືອນອ້າຍທົງ. ມຫຼາຍ. ໃກ້ຊິຮອດທາງເຂົ້າເຮືອນແລ້ວບາດນີ້. ທາງຂີ້ຝຸ່ນ ລົດໃຫຍ່ມາກໍມີແຕ່ຂີ້ຝຸ່ນ. ທາງເຂົ້າມາ ກ້ອງທາງນ້ອງສາກະຊິຕິງໆແດ່ເດີ ກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ທຸກຄົນ. ທາງນ້ອງສາຂຶ້ນລົດມີແຕ່ຂຸມ ມີແຕ່ຂີ້ຫີນ ແລ້ວກ້ອງມັນກໍຢາກຕິງໆແດ່. ອັນນີ້ກໍຮອດຊອຍເຂົ້າເຮືອນເຮົາແລ້ວ ເຮົາກໍຊິຮອດເຮືອນແລ້ວ. ຮອດເຮືອນແລ້ວບາດນີ້. ບາດນີ້ມາຮອດເຮືອນແລ້ວເນາະ. ພໍດີທາງນ້ອງທົງກໍຊື້ເຂົ້າປຽກມາຖົງໜຶ່ງມາກິນ ພໍ່ແມ່ພີ່ນ້ອງເອີຍ. ກິນນຳກັນກັບນ້ອງສາຖົງດຽວ ພໍ່ແມ່ພີ່ນ້ອງ. ນີ້ທາງນ້ອງທົງກໍຊື້ຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງເອີຍ. ຊື້ແນວຖູຫ້ອງນ້ຳພ້ອມເນາະ. ໂດຍ ທາງນ້ອງສາກະຊິໄດ້ຖ່າຍຄລິບໃຫ້ FC ໄດ້ເບິ່ງຖູເຮືອນ ເພາະວ່າອັນນີ້ມັນຫຼອຍເນາະ ຂອງເຮົາເນາະ. ນີ້ ແມ່ນ. ອັນນີ້ກະ 50 ພັນ ເພິ່ນຫຼຸດໃຫ້ແລກໆ 60 ແມ່ນ ຕໍ່ເພິ່ນລົງ. ໂຕນັ້ນນະ ມັນອັນນັ້ນແລ້ວເນາະ ຖູເຮືອນມື້ນັ້ນນະ. ໂດຍ ແຕ່ວ່າທາງນ້ອງທົງກະ ເອົາໄວ້ໃຊ້ຢູ່ໃນເຮືອນຄົວ. ບໍ່ໄດ້ໄປຕັດພື້ນເນາະ ມື້ນີ້ກໍໄດ້ ກໍຕ້ອງຂໍໂທດຂໍອະໄພເດີແມ່ FC ເອີຍ. ທາງນ້ອງທົງກໍບໍ່ໄດ້ໄປຕັດພື້ນມື້ນີ້. ນ້ຳຢາລ້າງຫ້ອງນ້ຳມາ. ພໍດີນ້ອງສາເພິ່ນຢາກເຮັດນານຜັກໃໝ່ ພໍ່ແມ່ພີ່ນ້ອງເອີຍ ກໍຢຸດກ່ອນເນາະມື້ນີ້ເນາະ. ພໍດີແຫຼະ ເພິ່ນວ່າງລົດໄຖເພິ່ນເນາະ. ນີ້ ບໍ່ຮູ້ວ່າລົດໄຖເພິ່ນຊິວ່າງຫຼືບໍ່ແຫຼະ. ເອີ ຜັກບົວອອກງອກແຫຼະ. ບໍ່ ມັດ 20 ພັນ ຜັກບົວກໍແພງເດີ. ບໍ່ຮູ້ວ່າລົດໄຖເພິ່ນຊິວ່າງຫຼືບໍ່ເນາະ ກະທາງນ້ອງທົງກໍເຮັດຢ່າງອື່ນໄປກ່ອນຢູ່ໃນເຮືອນຕົວເອງເນາະ ພໍ່ແມ່ພີ່ນ້ອງເນາະ. ເຮົາບໍ່ໄດ້ໄປເຮັດຖ່ານ ກະເຮົາກະມາອະນາໄມເຮືອນຊານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຍັງບໍ່ໄດ້ລົງຄລິບເນາະ ມົວແຕ່ແລ່ນໄປຊື້ເຄື່ອງຊື້ຂອງມາໃຫ້ແມ່ ພໍ່ແມ່ພີ່ນ້ອງເອີຍ. ແລ້ວກະໄປສົ່ງອັນໝາກຫຸ່ງໃຫ້ທາງເອື້ອຍຝົນເພິ່ນພ້ອມເນາະ. ໂອເຄເນາະ ທາງນ້ອງທົງກະຂອບບຸນຂອບຄຸນເນາະ ທາງແມ່ FC ທີ່ເພິ່ນເປັນຫ່ວງເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ທາງນ້ອງທົງກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ທາງນ້ອງທົງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ.